ມາຮອດມື້ທີສີ່ແລ້ວກັບການກັບມາຢູ່ລາວ, ບໍ່ໄດ້ກັບມາຢູ່ບ້ານດົນ. ອີກຢ່າງໜຶ່ງທີ່ວ່າຄິດຮອດທີ່ສຸດນັ້ນກໍຄືອາຫານບ້ານເຮົານັ້ນເອງ. ຝົນນີ້ກັບມາຢູ່ລາວໄດ້ພຽງແຕ່ສີ່ມື້ ແຕ່ວ່າກິນແລ້ວນ້ຳໜັກຂຶ້ນ, ເສື້ອສົ້ງນີ້ຄາບເບິດທຸກຄົນເອີຍ. ມື້ນີ້ກໍຄຶດຢາກກິນອີກແລ້ວ. ເມນູທີ່ຄຶດຢາກກິນມື້ນີ້ນັ້ນກໍຄືເຂົ້າປຸ້ນນັ້ນເອງ. ເຂົ້າປຸ້ນມື້ນີ້ກໍເປັນເຂົ້າປຸ້ນສູດຊຽງຂວາງຂອງແມ່ຝົນເນາະ. ເຂົ້າປຸ້ນນ້ຳໜ້າປີກເປັດ. ກັບມາລາວເທື່ອໃດ ເມນູນີ້ນີ້ຂາດບໍ່ໄດ້ເລີຍ. ມື້ນີ້ກໍເລີຍຂໍໃຫ້ຄຸນແມ່ຈັດໃຫ້ແບບຊຸດໃຫຍ່ເລີຍ. ພາກໄປພາກມານີ້ກໍຈົນລືມວ່າຄລິບໄປຮອດໃສລະ. ຕອນນີ້ກໍຄືຝົນກຳລັງໄຈ້ປາອອກໃຫ້ແມ່ຢູ່ເນາະ. ໄຈ້ແຍກຊີ້ນແຍກກ້າງເນາະ ເພື່ອທີ່ຈະເອົາໄປປະສົມກັບເຄື່ອງແກງທີ່ວ່າເຮົາຈະໃສ່ໃນໝໍ້ເຂົ້າປຸ້ນກັນ. ມື້ນີ້ກໍໃຊ້ປາໂຕໃຫຍ່ເຕີບ ເພາະວ່າຈະໄດ້ເຮັດໝໍ້ໃຫຍ່ກິນ ກໍເລີຍວ່າໄດ້ໃຊ້ປາໂຕໃຫຍ່ໜ້ອຍໜຶ່ງ. ເວລາໄຈ້ນີ້ກໍຕ້ອງໄຈ້ລະອຽດເນາະທຸກຄົນ, ບໍ່ຊັ້ນຄັນເຮົາໄຈ້ບໍ່ລະອຽດ ເອົາເນື້ອປາລົງໄປຜັດກັບເຄື່ອງແກງແລ້ວກິນເຂົ້າໄປນີ້ກໍຄືວ່າເຈີກ້າງໂລດໄດ໋ທຸກຄົນ. ແລະເນື້ອປາທີ່ເຮົາແກະໄດ້ກໍຈະໄດ້ປະມານນີ້, ໄດ້ຈານໃຫຍ່ໆແບບນີ້ເລີຍ. ແລ້ວກໍພໍດີຖືກຕອນແມ່ຝົນກຳລັງຜັດເຄື່ອງທີ່ຈະໃສ່ໃນໝໍ້ເຂົ້າປຸ້ນນັ້ນເນາະ. ກິ່ນກໍຄືຫອມໄປສາມບ້ານ ເຈັດບ້ານ 10 ບ້ານ. ອັນນີ້ກໍເວົ້າເວີໂພດ, ແຕ່ກໍວ່າບໍ່ໄດ້ເດ້ລະ, ຫອມແທ້ໄດ໋ລະທຸກຄົນ. ຈາກທີ່ວ່າຜັດເຄື່ອງແກງແລ້ວແລ້ວ ແມ່ຝົນກໍຊິເອົາຊີ້ນປາທີ່ຝົນແກະໄວ້ມື້ກີ້ນີ້ແຫຼະ ຜັດລົງໄປໃນໝໍ້ເລີຍ. ໄດ້ກິ່ນຕອນນີ້ກໍຄືທ້ອງຮ້ອງຫິວເຂົ້າຈອກໆເລີຍ. ເຮົາກໍຜັດຄົນໆ ໂຄເລ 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 ຈົນວ່າໃຫ້ມັນເປັນເນື້ອດຽວກັນ, ໃຫ້ເຄື່ອງແກງເຂົ້າໄປຢູ່ໃນຊີ້ນປາ. ຈາກນັ້ນແມ່ຝົນກໍຊິເອົາຕີນໄກ່ກັບປີກເປັດທີ່ວ່າລ້າງໄວ້ມື້ກີ້ເນາະ ລົງໄປຜັດລວມກັນເລີຍ. ຕີນໄກ່ກັບປີກເປັດມື້ນີ້ນີ້ກໍຄືວ່າໄດ້ທັງປີກໃຫຍ່ໆ ຕີນໃຫຍ່ໆແບບນີ້ເລີຍ. ປີກເປັດຫັ້ນຊິຜ່າລົງນ້ອຍກວ່ານີ້ກໍໄດ້ໃດ໋, ແຕ່ວ່າແມ່ຝົນບໍ່ຜ່າ, ແມ່ຝົນວ່າກິນແບບນີ້ແຫຼະຈຶ່ງສະໃຈດີ. ແບບກິນໃຫ້ມັນສົມກັບທີ່ວ່າລໍຄອຍຢາກມາດົນ. ແມ່ຝົນກໍຊິຜັດໆ ຂົ້ວໆ ພໍໃຫ້ເຄື່ອງແກງມັນຄຸກໄປກັບຕີນກັບປີກ. ໄດ້ປະມານໜຶ່ງກໍຕັກລົງໝໍ້ນ້ຳແກງທີ່ວ່າເຮົາຕົ້ມໄວ້ເລີຍ. ນ້ຳແກງທີ່ແມ່ຝົນຕົ້ມໄວ້ຫັ້ນ ລາວກໍຊິແບ່ງເອົາຕີນເອົາປີກໄປຕົ້ມກ່ອນໜ້ານີ້ໜ້ອຍໜຶ່ງແລ້ວເນາະ ເພື່ອເອົາຄວາມນົວມັນ ແລ້ວກະປາທີ່ວ່າຝົນແກະໄປມື້ກີ້ນີ້ ກະຕົ້ມໃນນ້ຳຊຸບໝໍ້ນີ້ເລີຍ. ນ້ຳຊຸບຂອງເຮົາກໍຊິໄດ້ນ້ຳນົວຈາກປາທີ່ວ່າເຮົາຕົ້ມໄວ້ກ່ອນໜ້ານີ້ແຫຼະເນາະ. ຈາກທີ່ວ່າເຮົາເອົາເຄື່ອງແກງລົງ ສີນ້ຳເຂົ້າປຸ້ນເຮົາກໍຊິໄດ້ປະມານນີ້, ໜ້າຕາກໍຊິສວຍໆປະມານນີ້ເລີຍ. ແລະອີກເຄັດບໍ່ລັບໜຶ່ງຂອງແມ່ຝົນນັ້ນກໍຄື ນ້ຳລ້າງໝໍ້ນີ້ເອງ. ບໍ່ແມ່ນນ້ຳລ້າງໝໍ້ແບບທີ່ວ່າທຸກຄົນຄິດໃດ໋. ນ້ຳລ້າງໝໍ້ນີ້ກໍຄືການທີ່ວ່າເອົານ້ຳໄປໂຄເລໂຄເລກັບເຄື່ອງແກງທີ່ວ່າມັນຢູ່ກົ້ນໝໍ້. ບ່ອນນີ້ແຫຼະກໍຄືວ່ານົວຄັກທຸກຄົນ. ເກັບທຸກເມັດບໍ່ໃຫ້ຫຼົງໃຫ້ເຫຼືອເລີຍ. ຈາກທີ່ໃສ່ເຄື່ອງແກງແລ້ວແລ້ວ ເຮົາກໍຕົ້ມຕໍ່ໄປໃຫ້ຕີນໃຫ້ປີກນີ້ເປື່ອຍໆເລີຍເນາະ. ໂອ້ ແລ້ວຝົນກໍລືມວັດຖຸດິບຫຼັກທີ່ສຳຄັນອີກຢ່າງໜຶ່ງ ນັ້ນກໍຄືກ້າງປາທີ່ໄຈ້ແລ້ວມື້ກີ້ນີ້ ຫ້າມຖິ້ມເດັດຂາດເດີທຸກຄົນ. ນ້ຳຊຸບທີ່ວ່ານົວຕົ້ມປາມື້ກີ້ນີ້ກໍຍັງເດັດບໍ່ສູ້ນ້ຳນົວທີ່ວ່າຢູ່ໃນກ້າງປາ. ໃຫ້ທຸກຄົນເກັບກ້າງນີ້ໄວ້ ຢ່າເອົາໄປຖິ້ມ ແລ້ວກໍເອົາມາຕຳໆ ໃຫ້ມັນແຫຼກມຸ່ນໆໜ້ອຍໜຶ່ງເນາະທຸກຄົນ. ຕຳໆນຽນໆ ແບບພໍໃຫ້ຊີ້ນກັບນ້ຳນົວມັນອອກມາ. ຄັນຕຳແຮງຫຼາຍມັນກໍຊິຟົ້ງເນາະທຸກຄົນ, ໃຊ້ວິທີນຽນໆເອົາ. ໜ້າຕາກໍຊິໄດ້ປະມານນີ້ເນາະ. ແລ້ວໆສ່ຳນີ້ແລ້ວກໍເອົາໄປໃຫ້ແມ່ຝົນກຽມເອົາໄປໃສ່ໃນໝໍ້ແກງເລີຍ. ແລ້ວແມ່ຝົນກໍຕົ້ມໜໍ່ໄວ້ເນາະທຸກຄົນ, ຕົ້ມໜໍ່ໃຫ້ມັນຈືດ ເພື່ອທີ່ວ່າຈະເອົາໄປເປັນເຫຍື່ອໃນອັນເຂົ້າປຸ້ນຫັ້ນແຫຼະ. ກ້າງປາທີ່ຝົນຕຳມາ ແມ່ຝົນກໍຊິເອົານ້ຳຄົນໃສ່ໂຄເລໂຄເລແບບນີ້ເນາະ. ຈາກນັ້ນກໍຊິຖອກກອງເອົາແຕ່ນ້ຳນົວມັນໃສ່ໄປໃນໝໍ້ເນາະ. ນີ້ແຫຼະທຸກຄົນ ນ້ຳນົວຈາກກ້າງປາທີ່ຝົນວ່າ ມັນກໍຊິເຮັດໃຫ້ລົດຊາດຂອງນ້ຳເຂົ້າປຸ້ນເຮົາກົມກ່ອມເຈ້ມຈົນຂຶ້ນໄປອີກ. ຈາກທີ່ແມ່ຝົນກຽມນ້ຳເຂົ້າປຸ້ນໄປແລ້ວເນາະ, ຝົນກໍຊິມາກຽມເຫຍື່ອ ຫຼື ເຄື່ອງຄຽງທີ່ວ່າຈະກິນກັບເຂົ້າປຸ້ນນັ້ນເອງ. ເມື່ອກີ້ແມ່ຝົນເຮັດໄປກໍມີຕົ້ມໜໍ່ໄປແລ້ວເນາະທຸກຄົນ. ມາຕອນນີ້ເຫຍື່ອສຳຄັນອີກຢ່າງໜຶ່ງ ນັ້ນກໍຄືໝາກປີເນາະ. ເຫຍື່ອໝາກປີນີ້ເຮົາກໍຊິເຮັດແບບຊອຍບາງໆເນາະທຸກຄົນ. ເອົາມີດສອງຄົມນີ້ຝານໆໆໆ ໃຫ້ມັນເປັນເສັ້ນຝອຍໆ ແບບເວລາກິນເຂົ້າໄປມັນກໍຈຶ່ງບໍ່ຄຸງປາກຄຸງຄໍໄປເນາະທຸກຄົນ. ແຕ່ວ່າຝົນກິນເຂົ້າປຸ້ນນີ້ ບາງເທື່ອຝົນກໍບໍ່ໃສ່ເຫຍື່ອຫຼາຍປານໃດເນາະ, ແບບກິນເຂົ້າໄປມັນກໍຄືວ່າມັນຄຸງນະທຸກຄົນ. ທຸກຄົນເປັນຄືຝົນບໍ່? ມັນເປັນອາລົມແບບວ່າຈັ່ງໃດບໍ່ຮູ້ແຫຼະທຸກຄົນ, ເປັນແຂງໆຈັ່ງໃດບໍ່ແຫຼະ. ແລະທຸກຄົນເອີຍ, ຄວາມວ່າຝົນຢາກໄດ້ຄລິບງາມໆໃຫ້ທຸກຄົນໄດ້ເບິ່ງ ໂທລະສັບຈົນຈຸ່ມເຂົ້າໄປໃນໝໍ້ບັກປີ. ໄຄແຕ່ວ່າໂທລະສັບຝົນນີ້ກັນນ້ຳໄດ້ລະດັບໜຶ່ງ, ບໍ່ຊັ້ນນີ້ກໍຄືຊິຫຍຸ້ງຊິຍາກອີກແຫຼະທຸກຄົນເອີຍ, ຄວາມເຊີເວີສະຫວະຂອງຕົວເອງ. ແລະນີ້ກໍເປັນໜ້າຕາໝາກປີທີ່ວ່າໂທລະສັບຈຸ່ມເຂົ້າໄປໃນມື້ກີ້ນີ້ເນາະທຸກຄົນ. ຊອຍໃຫ້ມັນນ້ອຍໆເປັນຝອຍໆແບບນີ້ເລີຍ. ແລ້ວຈາກໝາກປີກໍມາຊອຍໝາກຖົ່ວຕໍ່ເນາະ. ຖົ່ວນີ້ກໍເປັນໝາກຖົ່ວຍາວນະທຸກຄົນ. ແມ່ຝົນເຫັນຝົນຊອຍນີ້ມັນນ້ອຍແລບໂພດ ເພິ່ນກໍເລີຍວ່າເອົາຂຽງມາໃຫ້ ປ່ຽນຈາກມີດສອງຄົມຊອຍ ໃຊ້ເປັນມີດທຳມະດາຊອຍເອົາ. ຊອຍນ້ອຍຊອຍບາງນີ້ກໍແລ້ວແຕ່ຄົນມັກເລີຍເນາະ, ບາງຄົນກໍມັກຕ່ອນໃຫຍ່ພໍໄດ້ຫຍ້ຳ, ບາງຄົນກໍມັກແບບຊອຍແລບໆບາງໆເອົາເລີຍ. ຊອຍແບບໃດມັກແບບໃດກໍເອົາຕາມໃຈຜູ້ກິນເລີຍ. ແລ້ວກໍແລ້ວແລ້ວທຸກຄົນ, ເຮັດເຂົ້າປຸ້ນນີ້ກໍບໍ່ໄດ້ຍາກເລີຍທຸກຄົນ, ບໍ່ໄດ້ຍາກເລີຍຈັກໜ້ອຍ. ຟັງແຕ່ສຽງນີ້ກໍໜ້າຈະຮູ້ວ່າຄັນຝົນເຮັດເຂົ້າປຸ້ນຜູ້ດຽວນີ້ກໍຄືອາດຈະບໍ່ໄດ້ກິນເນາະທຸກຄົນ. ວ່າຈັ່ງໃດໜ້າຕານ້ຳເຂົ້າປຸ້ນຂອງແມ່ຝົນນີ້ໜ້າແຊບຢູ່ບໍ່? ເຮັດແລ້ວອອກມານີ້ກໍຄືໄດ້ໝໍ້ໃຫຍ່ໆແບບນີ້ເລີຍ. ແມ່ຝົນກໍຄືຕົ້ມໃສ່ໝໍ້ຫຸງເຂົ້າເບີໃຫຍ່ສຸດເລີຍ. ກະວ່າກິນໝົດເຮືອນນີ້ກໍໜ້າຈະບໍ່ເບິດເນາະທຸກຄົນ, ກະຊິໄດ້ແບ່ງໃຫ້ຜູ້ນັ້ນຜູ້ນີ້ກິນແດ່ເນາະທຸກຄົນ. ຄັນກິນແຕ່ຄົນໃນເຮືອນນີ້ກໍຄືບໍ່ເບິດແນ່ນອນ. ສ່ວນຊິເຮັດແລ້ວນີ້ກໍສວຍແລ້ວ. ແມ່ຝົນນີ້ກໍຂໍຈັດຖ້ວຍໃຫຍ່ບະເລີ່ມເທິມໃຫ້ລາວເອງເລີຍ, ໃສ່ເຫຍື່ອແບບຈຸກໆເລີຍເນາະ. ແມ່ຝົນສ່ວນຫຼາຍກິນເຂົ້າປຸ້ນນີ້ລາວຈະມັກກິນເຫຍື່ອຫຼາຍໆ, ລະເສັ້ນເຂົ້າປຸ້ນນີ້ກໍບໍ່ໃສ່ຫຼາຍເນາະ, ໃສ່ໜ້ອຍດຽວ, ເພິ່ນໃສ່ຈັບດຽວກໍພໍ. ຕົ້ມປະໄວ້ກໍພໍດີ, ຕີນນີ້ເປື່ອຍພໍດີຄັກເລີຍທຸກຄົນ. ເຫັນຕອນນີ້ນີ້ກໍຍັງນ້ຳລາຍໄຫຼເຊາະໆຢູ່, ຍັງຢາກກິນອີກຢູ່ທຸກຄົນ. ມື້ນີ້ມີເລືອດມາໃສ່ນຳ, ຝົນຂໍຍົກໃຫ້ມື້ນີ້ເປັນ the best ເລີຍ. ຄັນວ່າເຮັດເຂົ້າປຸ້ນນີ້ຂາດເລືອດໄປນີ້ກໍຄືຂາດເຈົ້າຂາດໃຈເລີຍທຸກຄົນ. ແລະນີ້ກໍເປັນໜ້າຕາຖ້ວຍເຂົ້າປຸ້ນຂອງຍິງແມ່ເນາະ. ລາວເຮັດແລ້ວລາວກໍຮີບໄປກິນເລີຍ. ມາຕໍ່ທີ່ຖ້ວຍຝົນລະໄດ໋ບາດນີ້ນະ. ຝົນກັບແມ່ຝົນນີ້ຕ່າງກັນຢ່າງສິ້ນເຊີງ. ແມ່ຝົນຈະກິນເຫຍື່ອຫຼາຍ, ແຕ່ຝົນຫັ້ນກິນເຫຍື່ອໜ້ອຍ, ແຕ່ເນັ້ນເສັ້ນ. ເສັ້ນນີ້ກໍຂໍເປັນຈັບເຄິ່ງກ່ອນ, ແລ້ວກະໃສ່ເຫຍື່ອແຕ່ໜໍ່ໄມ້ກັບຫອມລາບແລ້ວກໍພໍ. ແຕ່ທີ່ອັນເນັ້ນໆນັ້ນກໍຄືເນັ້ນຕ່ອນເນາະທຸກຄົນ. ນີ້ລະ ນີ້ລະ ຂໍ້ດີຂອງການເຮັດກິນເອງ. ມັກແບບໃດນີ້ກໍຕັກຕາມໃຈຕົວເອງເລີຍໂລດ. ນີ້ລະກໍແລ້ວແລ້ວ ໜ້າຕາຂອງເຂົ້າປຸ້ນຖ້ວຍຂອງຝົນເປັນຈັ່ງໃດທຸກຄົນ? ທຸກຄົນເຫັນຄລິບນີ້ນີ້ກໍຊິຫິວໄປນຳຝົນບໍ່ນໍ? ມາເດີ ມາເດີ ຮອດຂັ້ນຕອນນີ້ແລ້ວ ກໍຄືຕອນລົງມືກິນນັ້ນເອງ. ແມ່ຝົນກັບນ້ອງຝົນນີ້ກໍຄືຂໍອອກໂຕກ່ອນເລີຍເນາະ ເພາະວ່າຫິວແຮງ ພາກັນເຮັດແຕ່ເຊົ້າ ສວຍມານີ້ຈຶ່ງໄດ້ກິນ. ສອງຄົນແມ່ລູກຜູ້ໃດກໍວ່າຊັ້ນ ເຮັດຖ້ວຍບັກໃຫຍ່ຈົນພູນເລີຍ. ຄວາມວ່າຫິວແຮງ ຫິວຈົນສັ່ນຈົນຕາລາຍ. ທຸກຄົນມາເບິ່ງນຳກັນວ່າສອງແມ່ລູກຝົນກັບແມ່ຝົນນີ້ຈະກິນເບິດບໍ່? ຄັນວ່າໄດ້ກິນນີ້ກໍມີແຕ່ກົ້ມໜ້າໃສ່ຖ້ວຍຢ່າງດຽວ ບໍ່ມີການລົມກັນອີກເດ້ທຸກຄົນ. ຄວາມວ່າຫິວແຮງຜູ້ໃດກະ ແມ່ຝົນກໍຄືກັບໝາກເຜັດໃສ່ບ້ວຍໆເນາະທຸກຄົນ. ເຫັນແລ້ວຝົນສະອອນແມ່ຝົນກິນເຜັດໄດ້. ຕອນນັ້ນຝົນກໍເຄີຍກັບໄດ້ໝາກເຜັດນີ້ ແຕ່ວ່າຄາເຈັບກະເພາະມານີ້ກໍຄືກິນເຜັດບໍ່ໄດ້ເລີຍ. ຈາກທີ່ເຄີຍວ່າກິນຕຳ 10 ປາຍໜ່ວຍ 20 ໜ່ວຍນີ້ກໍບໍ່ເຜັດ. ຕອນນີ້ນີ້ໃສ່ສາມໜ່ວຍນີ້ກໍຄືເຜັດແສບກະເພາະຂະໜາດເລີຍ. ກິນໄປກິນມາກໍເພີ່ມສະມາຊິກມາອີກຄົນໜຶ່ງເນາະ. ພໍດີພໍ່ຝົນກັບມາແຕ່ວຽກກໍເລີຍທັນມາກິນພ້ອມຝົນກັບແມ່. ຕັ້ງແຕ່ຖ່າຍຄລິບມານີ້ກໍຄືເຫັນຄວາມແຕກຕ່າງລະຫວ່າງແມ່ຝົນກັບພໍ່ຝົນ ນັ້ນກໍຄື ພໍ່ຝົນນີ້ຈະເຟຣນລີກັບກ້ອງຂະໜາດ ເມື່ອກີ້ກໍຍົກມືທັກທາຍກ້ອງໄປແມ່ນບໍ່? ແຕ່ຄັນແມ່ຝົນນີ້ ກໍຄືຕອນນີ້ແຫຼະທຸກຄົນ ນັ່ງຫັນຫຼັງໃສ່ກ້ອງ ບໍ່ຄ່ອຍມັກອອກກ້ອງປານໃດ ແຕ່ຖືກລູກສາວບັງຄັບຫັ້ນນາ. ແຕ່ພໍ່ຝົນນີ້ບໍ່ຖ້າໄດ້ບັງຄັບເລີຍທຸກຄົນ ບອກແຕ່ວ່າ ມາ ມາ ມາຖ່າຍພໍ່ນີ້ນາ ຖ່າຍໃຫ້ເຫັນພໍ່ນີ້ເລີຍ. ມາຮອດນີ້ແມ່ຝົນກໍຄືກິນເບິດອີ່ມໄປແລ້ວ ເບິ່ງຖ້ວຍຝົນນີ້ຍັງເຫຼືອເປັນເຄິ່ງຢູ່. ຕອນນີ້ຝົນກໍຊິໄດ້ຂໍລາທຸກຄົນໄປລຸຍກິນຕໍ່ກ່ອນເດີ. ຫວັງວ່າທຸກຄົນຈະມີຄວາມສຸກ ແລະກະເອັນຈອຍໄປນຳຄລິບຝົນເດີ. ບາຍບາຍ.